ສະບາຍດີ FC ໃຫ້ແດ່ ສະບາຍດີ FC ໃຫ້ແດ່ ຍົກມືສະບາຍດີ ສະບາຍດີ FC. ເອົາ ນ້ອງໄມ. ຂອບໃຈເດີ. ເອົາອີກ ໄປປັ້ນໃຫ້ຫຼານພ້ອມເດີ. ບໍ່ໄດ້ເຮັດຫຍັງເລີຍມື້ນີ້ເນາະ ຫາກິນກໍບໍ່ໄດ້ໄປຫາ. ຕຳແລ້ວເຂົ້າ ກອກໂດ ກອກໜຶ່ງ ຕຳເຂົ້າແລ້ວ ຕຳຕອນໃດ? ຕະລືບ ຕະລືບກໍຄືມື້ເຊົ້ານີ້ພີ່ນ້ອງ ຕຳແຕ່ມື້ເຊົ້ານີ້ເພິ່ນວ່າ. ສະບາຍດີພີ່ນ້ອງ ສະບາຍດີ ສະບາຍດີ FC ທຸກໆທ່ານເດີ ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເນາະ ພີ່ນ້ອງ. ພົບພໍ້ກັນມື້ນີ້ເດີນທາງເຂົ້າສູ່ໝູ່ບ້ານຊົນນະບົດໃນລາວ ເມືອງເຊໂປນ ແຂວງສະຫວັນນະເຂດເນາະ. ອັນນີ້ຄືໝູ່ບ້ານທີ່ບໍ່ມີໄຟຟ້າ ໝູ່ບ້ານທີ່ຫ່າງໄກສອກຫຼີກພີ່ນ້ອງ ໝູ່ບ້ານກາງຫຸບເຂົາເນາະ ໃນເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ໃຫ້ເຮົາເຂົ້າມາ ກະ FC ບາງທ່ານກໍໜ້າຈະຄຸ້ນເຄີຍລະພີ່ນ້ອງ ໜ້າຈະເຄີຍເຫັນແລ້ວເນາະ. ງຽບສະຫງົບ ຕອນນີ້ເວລາໜ້າຈະເຂົ້າບ່າຍ 2 ລະ ບ່າຍ 3 ໂມງລະພີ່ນ້ອງ. ບ້ານຫ້າຫົກເຈັດຫຼັງຄາເຮືອນ ພາເລາະພາທ່ຽວພີ່ນ້ອງ ບາງເທື່ອກໍອອກຈາກເຊຟໂຊນເດີມໆເນາະ ກໍພາພີ່ນ້ອງມາເລາະມາທ່ຽວມາຊົມພີ່ນ້ອງ. ພຸ້ນຈັກເພິ່ນເຮັດຫຍັງຢູ່ກອງຕີລາງພຸ້ນພີ່ນ້ອງ. ພາກັນເຮັດຫຍັງນໍ? ເກີຍ ນະ ເຫັນບໍ່ ຕຳເລີຍ. ນ້ອງໄມເຮັດຫຍັງ ນ້ອງໄມ? ເຮັດເຮືອນເປັດ. ເອີ ເຮືອນເປັດເຮືອນໄກ່. ເຈົ້າກໍລ້ຽງເປັດລ້ຽງໄກ່ບໍ່? ຜູ້ໃດລ້ຽງນະ? ເອື້ອຍ. ເຈົ້າບໍ່ລ້ຽງບໍ່? ເຈົ້າລ້ຽງຫຍັງຊະເຈົ້າ? ບໍ່ໄດ້ລ້ຽງຫຍັງ. ບໍ່ລ້ຽງຫຍັງເລີຍ. ນ້ອງໄມຄົນສວຍນະ ດົນແລ້ວບໍ່ໄດ້ມາຫາເພິ່ນເນາະ ນ້ອງໄມເນາະ. ລ້ຽງເປັດລ້ຽງໄກ່ ຜັກເດ້ບໍ່ໄດ້ປູກບໍ່? ຫັນໜ້າມາເດີພີ່ເດີ. ປິ່ນຂ້າງໃສ່ຄືປິ່ນປານີ້ນະ. ສວຍຕະຫຼອດເດ້ນ້ອງໄມ. ໄປໃສລະບາດນີ້? ມືດເນາະ ຢູ່ກອງຕະລາງພຸ້ນ. ເບິ່ງເພິ່ນເຮັດພີ່ນ້ອງ. ເປັດຈັກໂຕນ້ອງໄມ? ໂຕໜຶ່ງ. ໂຕໜຶ່ງ. ເອີ ຄືບໍ່ລ້ຽງຫຼາຍໆໃນເປັດນະ? ບໍ່ໄດ້. ບໍ່ມີເປັດຫຼາຍບໍ່? ເຮັດກັບເອື້ອຍເພິ່ນ ເຮັດຄອກເປັດພີ່ນ້ອງ. ຢູ່ຊົນນະບົດກໍງາມເນາະ ນ້ອງໄມເນາະ. ໜ້າຂາວເປັນແວ່ນນີ້ພີ່ນ້ອງ ງາມຄູ່ມື້. ໄປ ອອກໄປນັ່ງຢູ່ນອກໄປ ມັນມືດຢູ່ນີ້. ໄປ ອອກໜ້ອຍໜຶ່ງໄປ ມັນມືດ. ນ້ອງໄມ ສະບາຍດີ FC ໃຫ້ແດ່ ສະບາຍດີ FC ໃຫ້ແດ່ ຍົກມືສະບາຍດີແດ່ ສະບາຍດີ FC. ບໍ່ໄດ້ຊ້ຳເນາະພີ່ນ້ອງເນາະ. ເປັນສາວບ້ານປ່າຢູ່ພີ່ນ້ອງ ແຕ່ວ່າຜົມແດງເດ້. ຍ້ອມຜົມ ໃສ່ຟັນເຫຼັກອອກແລ້ວບໍ່? ຟັນເຫຼັກນະ ອອກແລ້ວ. ໂດຍ. ເອົາ ເປັນຫຍັງຄືອອກລະ? ເປັນໄດ້ໄປໃສ່ຟັນແຟຊັ່ນຢູ່ໃນເມືອງພຸ້ນ ຄືເອົາອອກລະ? ບໍ່ງາມບໍ່? ຫຼືວ່າມັນເຈັບ ມັນກິນເຂົ້າຍາກບໍ່? ເອີ ເລີຍເອົາອອກເນາະ. ເອົາອອກເອງບໍ່ ຫຼືໄປອອກຢູ່ຮ້ານ? ອອກເອງ. ອອກເອງ. ໂອ້ ເກັ່ງ. ສວຍແທ້ເນາະ ນ້ອງໄມເນາະ. ບໍ່ໄດ້ໄປຫາກິນບໍ່ມື້ນີ້? ຫຶ? ບໍ່. ເປັນໃດຄືບໍ່ໄປຫາກິນ? ບໍ່ໄດ້ ໄປຊ່ອນເດ້ ໄປຊ່ອນປາເດ້. ຊ່ອນປາບໍ່ໄດ້. ບໍ່ໄດ້ບໍ່? ບໍ່ມີປາ. ນ້ຳຫ້ວຍເຈົ້ານີ້ບໍ່ມີ? ບໍ່. ໄປຫາຊ່ອນປາລະ ໄປຫາຈັບປາຄໍ່. ມີບໍ່ປາຄໍ່? ບໍ່. ມີແຕ່ເສຍຫຍັງຢູ່ນີ້? ບໍ່ມີ. ບໍ່ມີເສຍ ບໍ່ມີປາເລີຍ. ກະປູກໍບໍ່ມີ. ກະປູກໍບໍ່ມີ. ເວົ້າໄປແຫຼະ ນ້ອງໄມ້ວ່າບໍ່ມີກະປູ ມີນ້ຳຫ້ວຍກໍຕ້ອງມີແຫຼະປາ ມີຫ້ວຍ ມີປາ ມີຫອຍ ມີກຸ້ງ ບໍ່ມີເນາະ. ໜໍ່ໄມ້ເດ້ ບໍ່ໄດ້ໄປຫາບໍ່ໜໍ່ໄມ້? ໜໍ່ໄມ້ ອາບັງ ບໍ່ໄປບໍ່? ຄົນໄປໃສໝົດລະບ້ານເຈົ້ານີ້ນ້ອງໄມ້? ຈັກ ຈຸແລະ ແຍະເບິດແລ້ວ ກ້ວຍ ແລ້ວກະດ້າງ. ໂອ້ ລາວເຮັດວັນນີ້ ເອົາເຂັດແຂ້ວຂະໜາດພີ່ນ້ອງ ເຂັດແຂ້ວລະແມ່ນຫຍັງ ພາສາເຈົ້າເວົ້າເຂັດແຂ້ວ? ອີກະແນງ. ໂອ້ ອີກະແນງ ລາວຮູ້ຈັກເດ້ເນາະ ຮູ້ຈັກພາສາລາວໄດ້ລະ. ມາແຕ່ບ້ານໃດເຈົ້ານະ? ບໍ່ ຕາວິນແຫຼະ. ວິນລະ ວິນເກີດກະດາ. ເອົ້າ ນ້ອງໄມ້ ແຟນສາວຢູ່ນີ້ກໍຢູ່ບໍ່? ເຂົານ້ອງວຽງ ນ້ອງເວີງ ນ້ອງເວງ ນ້ອງເວງຍັງ. ຜູ້ໜຶ່ງໄດ້ໄປໃສ? ໄປບ້ານດົງ. ໂອ້ ເຈົ້າບໍ່ໄດ້ໄປນຳ? ບໍ່ມີເງິນ. ບໍ່ມີເງິນ. ບໍ່ໄດ້ໄປຮັບຈ້າງຫຍັງບໍ່ຊ່ວງນີ້? ບໍ່. ຮະ? ບໍ່. ບໍ່ມີວຽກຮັບຈ້າງບໍ່? ໄປໃສ່ໄອ້ປຸຍຢາງພາລານະ ໄປອັນນັ້ນ ໄປຮັບຈ້າງໃສ່ປຸຍຫຍັງເກາະ ປຸຍໄມ້ວິກ ບໍ່ໄດ້ໄປບໍ່? ເຂົາບໍ່ໄດ້ຈ້າງແລ້ວບໍ່? ຈ້າງ. ຄືບໍ່ໄປຊະ? ຂີ້ຄ້ານ. ໂອ້ ເວົ້າຕົງໆຊະເນາະ ເວົ້າຂີ້ຄ້ານ. ເຂົາຈ້າງວັນເທົ່າໃດ? ຫຶ? ວັນເທົ່າໃດກໍບໍ່ຮູ້. ນີ້ແນມກ້ອງແດ່ ແນມກ້ອງແດ່ ແນມກ້ອງ ແນມກ້ອງ ເອີ ຍິ້ມໃສ່ແດ່ ສວຍ. ໂອ້ ເປັນຕາອອນຊອນພີ່ນ້ອງ ສາວງາມບ້ານປ່ານີ້. ເບິ່ງສຽງອ້າຍຈອຍກໍຈົນແຫບເບິດລະເນາະ. ມາແວ່ນ້ອງໄມ້ພີ່ນ້ອງ ນ້ອງໄມ້ຄົນສວຍ. ເຮັດໃດບັດນີ້ ຊິໄປໃສຕໍ່? ຊິເຮັດຄອກຊ່ອຍອີກບໍ່? ບໍ່ໄດ້ໄປຕັກນ້ຳຕັກໃນເລີຍບໍ່ນະ? ລາວເປັນຄົນ ນ້ອງລາວເປັນຄົນຢູ່ໃນຊົນນະບົດພີ່ນ້ອງ ແຕ່ກໍວ່າມີຄວາມຢາກຕົບແຕ່ງ. ບາງຄົນວ່າ ເອີຍ ສາວຊົນນະບົດຄືມີຜົມແດງຜົມດອນເນາະ ແຕ່ວ່າເພິ່ນກໍເສີມສວຍແດ່ວ່າກໍໄດ້. ນີ້ກໍຍັງສວຍພີ່ນ້ອງ ວ້າວ ສວຍໆ. ມີແຟນແລ້ວບໍ່? ບໍ່. ຜູ້ບ່າວມີແລ້ວບໍ່? ຜູ້ບ່າວບໍ່ມີ. ຜູ້ບ່າວກໍບໍ່ມີເນາະ? ໂດຍ. ໂສດບໍ່? ໂດຍ. ເຈົ້ານະໂສດບໍ່ຫວາ? ໂສດ. ມັກຜູ້ບ່າວໃນເມືອງ ຫຼືມັກຜູ້ບ່າວຢູ່ບ້ານນອກເຮົານີ້? ບ້ານນອກກໍມັກ. ໃນເມືອງເດ້? ໃນເມືອງກໍມັກ ຖ້າມີ ຖ້າມີຄົນມັກ. ຢ່າຟ້າວເຂົ້າ ຢ່າຟ້າວເຂົ້າ ແປັບໜຶ່ງ ແປັບໜຶ່ງ. ເອີ ດຽວຫາຂະໜົມມາໃຫ້ກິນດອກ ດຽວມາຫາຂະໜົມມາໃຫ້ກິນ. ບໍ່ມີຫຍັງມາຕ້ອນນະ ມີຂະໜົມຢູ່ເລັກໆນ້ອຍໆ. ໄປໃສລະທີມງານເຮົາ? ດຽວຊິເອົາຂະໜົມມາໃຫ້ເດີ ດຽວເອົາຂະໜົມມາໃຫ້ເດີ ຖ້ານີ້ເດີ. ເຈົ້າກິນຢູ່ບໍ່ຂະໜົມ? ກິນ. ກິນເນາະ ໂອເຄ ໂອເຄ ຖ້ານີ້ໄດ້. ເຂົ້າມາກະ ດຽວເອົາຂະໜົມໃຫ້ນ້ອງໄມ້ກ່ອນ ບໍ່ມີຫຍັງມາຕ້ອນຫຼາຍ. ເອົານ້ອງໄມ້. ຂອບໃຈເດີ. ເອົາອີກ ໄປປັ້ນໃຫ້ຫຼານພ້ອມເດີ. ພໍໄດ້ຂະໜົມຕ້ອນເລັກນ້ອຍ. ຈັກຄົນຫຼານ? ຈັກ. ຫຼານເຈົ້າຈັກຄົນ ຫຼານເຈົ້ານະ? ສີ່ຫ້າຄົນ. ເອີ ເດ້ໆ ມາເອົາໝົດເລີຍ. ເອົານີ້ຂອງເຈົ້າເອງ ເອົາກິນ. ຍັງເຫຼືອໜ້ອຍດຽວ ດຽວໄປແບ່ງທາງໜ້າຕໍ່. ຮ້ອງໄຫ້ເນາະ ເຮືອນເພິ່ນ ພີ່ນ້ອງເອີຍ. ພາບບັນຍາກາດ ເຮົາຜ່ານເຂົ້າມາ ບໍ່ແລ້ວເອົາກະເປົາມານຳຫຼັງແດ່ເດີ ບອກສາວຜູ້ໄທພີ່ນ້ອງ. ເອີ ເພິ່ນເຮັດເຮືອນໃໝ່ເນາະນີ້ເນາະ ຕະດົງຕະໄໝລະ. ນີ້ເຮົາກໍເຮັດເຮືອນໃໝ່ ດົງຕະໄໝ ເຮົາກໍໄດ້ເຮືອນໃໝ່ຢູ່ແລ້ວວະເນາະ ຕະດົງຕະໄໝນຳເນາະ. ເອີ ເຮືອນໃໝ່ແລ້ວນ້ອງເອີຍ. ເອົາ ມີເຮືອນໃໝ່ນ້ອງເອີຍ ແລ້ວມາເຊັນ. ພີ້ ແນມມາທາງພີ້ ເອົາ ນັ່ງຢູ່ຫັ້ນ ນັ່ງຢູ່ຫັ້ນ. ໂອ້ ຕົວຜິວພັນຄ້ຳໝົດແລ້ວເນາະ. ເວລາໄປເຮັດວຽກບໍ່ໃສ່ເສື້ອແຂນຍາວ ໃສ່ເສື້ອແຂນຍາວຕາວຽກນະ. ສະບາຍດີ ຍົກມືສະບາຍດີ FC ບັດນີ້. ສະບາຍດີ. ເອີ ນ້ອງຍົນພີ່ນ້ອງເອີຍ ປໍ ຜິວພັນຄ້ຳໝົດແລ້ວພີ່ນ້ອງ ບໍ່ແຮງແລ້ວເນາະ. ໄປເຮັດຫຍັງຄືຜິວພັນຄ້ຳໝົດແລ້ວ ໄປຖາງໄຮ່ບໍ່? ຜິວພັນລາວຄ້ຳໝົດແລ້ວພີ່ນ້ອງ. ໂອ້ ເນາະ ເສຍດາຍຜິວພັນເດ້ ບໍ່ຮັກສາອັນນັ້ນຕົວເອງເລີຍ. ເປັນຜູ້ແສບຜູ້ສາວຕ້ອງດູແລຕົວເອງຈັ່ງງາມ. ເອີ ນ້ອງຍົນ ມື້ນີ້ມາ ຜ່ານມາແລ້ວກໍແວ່ມາເຮືອນນ້ອງຍົນເລີຍພີ່ນ້ອງ. ສາວງາມບ້ານປ່ານ້ອງຍົນເນາະ ນ້ອງຍົນ ຢູ່ໃນກ້ອງແອັກຊັນແຄມນີ້ແຮງກະເຕັກຄ້ຳຄັກປານຫຍັງພີ່ນ້ອງ. ສະບາຍດີບໍ່? ເຮັດຫຍັງຊ່ວງນີ້? ຕາຈອດດອກ. ຕະບືນປະຕານບໍ່? ຕານສະໄລປະບໍ່? ມວຍປະຕານເຕະບໍ່? ເອົາ ບໍ່ໄດ້ໄປຖາງໄຮ່ກໍຜິວຄ້ຳເນາະ ບາດນີ້ເນາະ. ຕານເຕະ ໂອ້ ໄປຖາງໄຮ່ຄືກັນພີ່ນ້ອງ ໄປຖາງໄຮ່ຈົນຜິວພັນຄ້ຳເບິດ. ເບິ່ງ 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 ປາຕິໂທ. ໃສ່ເສື້ອແຂນຍາວເອົາບໍ່? ເຈາະບໍ່? ເຈາະ ເຈາະເອົາ ອັນນີ້ເອົາບໍ່? ອັນລະເຈາະບໍ່? ເຈາະຕະບືນ ເຈາະ ເຈາະຕະບືນ ເຈາະ ວ່າຈອນເຈາະຊະ. ໄປ ນ້ອງເພິ່ນໄປປ່ຽນ ໄປໃສ່ເສື້ອແຂນຍາວພີ່ນ້ອງ ຄືແນ່ບາດນີ້ເນາະ. ໃສ່ເສື້ອແຂນສັ້ນແລ້ວຜິວຄ້ຳເບິດ. ຕອນມາຊຸດນັ້ນຍັງຂາວໆແດ່ເນາະ ດຽວນີ້ບໍ່ຂາວແລ້ວເນາະ. ໄປຖາງໄຮ່ບໍ່ ປະຕານ? ເພິ່ນວ່າມືຖາງມືບໍ່ ກໍໄດ້ໄປຖາງໄຮ່ຄືກັນນັ້ນແຫຼະ. ແຄ່ອັນ ປະຕານບໍ່ໄດ້ໃສ່ເສື້ອແຂນຍາວແບບນີ້ບໍ່? ປະຕານໃສ່ເສື້ອ ຊອບເຕະ ຊອບເຕະບໍ່? ກໍຍັງດຳເນາະ ໃສ່ເສື້ອບາງເລີຍ ໃສ່ສອງສາມໂຕໂລດ ເຈາະຊື່. ຄົນບໍ່ຄ່ອຍ ຍັງບໍ່ໄດ້ດູແລຜິວພັນຕົວເອງພີ່ນ້ອງ. ຊ່ວງນີ້ມັນຊ່ວງຖາງໄຮ່ ຖາງແລ້ວແລ້ວພີ່ນ້ອງ ຖາງແລ້ວແລ້ວກໍຢູ່ເຮືອນເນາະ. ຢູ່ເຮືອນ ຢູ່ເຮືອນເພິ່ນຈະປ່ອຍ ເພິ່ນບໍ່ໃສ່ເສື້ອແຂນຍາວເດ້ພີ່ນ້ອງ ເພິ່ນຈະໃສ່ເສື້ອແຕ່ແຂນສັ້ນ. ນ້ອງຍົນພີ່ນ້ອງ ສາວງາມບ້ານປ່າ ນີ້ແຫຼະເຮືອນເພິ່ນພີ່ນ້ອງ. ໂອ້ ນ້ອງເພິ່ນກໍລຳບາກຫຼາຍພີ່ນ້ອງ. ໄດ້ຫຍັງກິນ ໄດ້ໄປຫາຫຍັງມາກິນມື້ນີ້? ບໍ່ໄດ້ໄປສວນຈ້າບໍ່? ຕະບືນໄປສວນຈ້າບໍ່? ເອີ ຮະ? ຕະບືນ ຕະບືນ ຢ້ານວ່າໄປຕວກອີກ ບໍ່ໄດ້ໄປບໍ່ ໄປຕວກ? ກິນຫຍັງຊັ້ນມື້ນີ້ ກິນຫຍັງ ບືນກັນຕອນຈ້າ? ກິນປາ ປາໃຫ້ນ້ອງໄປຫາ ບໍ່? ໄດ້ຫຍັງກິນມື້ແລງ? ຈາບັດ ຈາບັດ ຈາບັດກິນຜັກພີ່ນ້ອງ. ຜັກຫຍັງລະ? ບາລະໂຈນ ບາລະໂຈນ ບາລະໂຈນນີ້ຜັກກູດເນາະ. ກິນແກງຜັກກູດບໍ່ເນາະ? ເຈົ້າມີບໍ່ຜັກກູດແຖວນີ້ມີບໍ່? ຊື້ບໍ່? ໂອ້ເນາະ ມີເວລາກ່ອນ ບໍ່ມີເວລາມື້ນີ້ ມື້ນີ້ດ່ວນ ມື້ນີ້ດຽວຊິໄປຕໍ່ອີກ. ມື້ໜ້າມາໃຫ້ພາໄປເກັບຜັກກູດເດີ. ປະດາກ່ອນ ມື້ນີ້ບໍ່ທັນແລ້ວ. ເອີ ມື້ນີ້ 3 ໂມງແລ້ວເດ້. ຈັກໜ້ອຍຝົນຕົກນີ້ ຕາມເບິ່ງຝົນນັ້ນ ຝົນລະດູຮ້ອນຊິມາຈັກໜ້ອຍນະ. ຈະເດີນທາງຕໍ່ພີ່ນ້ອງ. ຄັນໂຊກດີກໍໄດ້ໄປເຈີນ້ອງແຕງພີ່ນ້ອງ ຄັນໂຊກບໍ່ດີກໍບໍ່ໄດ້ພໍ້ ແລ້ວກໍອອກເມືອເລີຍ. ນ້ອງຍົນພີ່ນ້ອງ. ໄປ ຂຶ້ນໄປນັ່ງຫຼິ້ນເທິງເຮືອນມື້ນີ້ໄປ ຈອນດົງໄປ ໃຫ້ FC ເພິ່ນເຫັນເຮືອນຊານກ່ອນພີ່ນ້ອງ. ພານ້ອງຍົນຂຶ້ນເຮືອນເພິ່ນກ່ອນພີ່ນ້ອງ. ໃຜຢູ່ເຮືອນ? ນີ້ລະເຮືອນເພິ່ນພີ່ນ້ອງ. ຝຸ່ນປ່ອງສະລຶກສະຫຼະຢູ່ເນາະ ດັງໄຟບໍ່ໄດ້ຢຸດເລີຍ. ລຳບາກໃນເຮືອນນ້ອງຍົນເພິ່ນນະພີ່ນ້ອງ. ອັນນີ້ມົງແກນີ້ລ້າງຖ້ວຍລ້າງຈານຢູ່ນີ້ເລີຍ. ນັ່ງນີ້ແຫຼະ ນັ່ງນີ້ແຫຼະ. ໄດ້ໂຊລາເຊວແຜງໜຶ່ງເພິ່ນກໍເນາະ. ກາງຄ່ຳກາງຄືນໄປນອນໃສເຈົ້ານະ? ເບະແຫຼະ ໄມ້ ໄມ້ ເບະກະແລວຽງ. ໂອ້ ໄປນອນນຳເຮືອນໝູ່ບໍ່? ໄປນອນນຳເຮືອນໝູ່ເນາະ. ຈັກຄົນນອນ? ແອບໄປເນີຍ ນອນສາມສາວເນາະ. ມີຜູ້ບ່າວມາລົມບໍ່? ປະລົວະບືນບໍ່ ປະລົວະປະເລີຍຕັງນະ ຕັງເນຍ. ບໍ່ມີຜູ້ບ່າວມາລົມເລີຍເພິ່ນວ່າ. ເອີຍ ພີ່ນ້ອງ ໜ້າກໍເພີເລື່ອງສາວ. ວ່າຜູ້ສາວບ້ານນອກບ້ານນາ ບໍ່ມີຜູ້ມາລົມ ຜູ້ມາຫຼິ້ນນຳເລີຍພີ່ນ້ອງ. ນີ້ພາພີ່ນ້ອງຂຶ້ນເບິ່ງເຮືອນເພິ່ນພີ່ນ້ອງ. ຍ້ອນວ່າເຮືອນບໍ່ມີຫ້ອງ ບໍ່ມີສາວ ບໍ່ມີຫຍັງ ບໍ່ມີຄື ບໍ່ມີນັ້ນລະ ເພິ່ນໄປນອນອີກຫ້ອງ ນອນອີກບ່ອນໜຶ່ງພີ່ນ້ອງ. ໃຫຍ່ເປັນສາວແລ້ວເດ້ ຈະບໍ່ນອນຮ່ວມພໍ່ແມ່ເນາະ. ຄັນວ່າເຮືອນໃຫຍ່ເຮືອນໂຕລະນອນພີ່ນ້ອງ. ເຮືອນນ້ອຍໆ ບັດນີ້ເພິ່ນກໍຈະນອນຕ່າງ. ອະແລະ ແມ່ນຜູ້ໃດຢູ່ພຸ້ນ ບໍ່ຮ້ອນບໍ່ພຸ້ນນະ? ແຮວ ແຮວບໍ່? ຊື່ແຮວບໍ່? ເອີ ຈະໄດ້ມາ ມູດມາ ມູດມາ ມາ ມາ ມາເຂົ້າກ້ອງນຳກັນນີ້. ມາ ເອົາຢ້ານຜູ້ໃດອີກອັນນີ້? ຂ້ອຍຊິຈັບຊິແກງຊະບໍ່? ມາ ມາ ມັນ ໝໍແຮວ ໝໍແມວ ແຮວ ແຮວ. ເອີ ມາ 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 ບໍ່ ຄືຄົນແຕ່ສະໄໝແຕ່ກ່ອນນຸ່ງເຄື່ອງເນາະ. ມາເຂົ້າກ້ອງ ນັ່ງດີໆ ຕະກົວອໍ ຕະກົວອໍ. ເອີ ຢ່າໄປອາຍ ຢ່າໄປອາຍໝູ່ເພິ່ນພີ່ນ້ອງ. ຍາວບໍ່? ແຊມ ແຊມ. ຄືຄົນນັ້ນເນາະ. ນ້ອງຫຍັງເກາະ? ນ້ອງຫຍັງເກາະ? ນ້ອງຮັນ ນ້ອງຮັນ. ຜູ້ນີ້ພາເອີ້ນມື້ກີ້ນີ້ນ້ອງຫຍັງເກາະ? ນ້ອງແຮວ. ບໍ່ແມ່ນແຮວເນາະ? ນ້ອງຮັນ ນ້ອງຮັນເນາະ. ເອີຍ ເວົ້າເປັນ ໂອ້ ຄືສາວຕ່າງປະເທດເດ້ພີ່ນ້ອງ. ເບິ່ງໃຫ້ພີ່ນ້ອງເບິ່ງໃກ້ໆ ລຸກແບບອິນເຕີ ອິນເຕີໜ້ອຍໜຶ່ງນີ້ເນາະ. ເອີ ນ້ອງຮັນກັບນ້ອງຍອນພີ່ນ້ອງ ນ້ອງຍອນ. ຄັນອອກສຽງຊົນເຜົ່າຈະອອກວ່າຄຳວ່າຍອນເນາະ. ຄັນອອກສຽງໃສ່ຄຳສັບພາສາໄທອອກນ້ອງຍົນ. ອອກສຽງພາສາລາວອອກນ້ອງຍອນໜ້ອຍໜຶ່ງ. ອ້າວ ຜູ້ໃດໄດ້ມາຮ້ອງອຸກອາກອາກທາງຫຼັງນີ້ເນາະ. ອັນນີ້ຫຼານລະມອນບໍ່ ຫຼືວ່າຍາວ? ແຊມ ແຊມ ນ້ອງ ເອີ ນ້ອງຮັນ ນ້ອງຮັນນີ້ ອັນນີ້ນ້ອງຍອນ ສອງສາວຊົນເຜົ່າ ຂຶ້ນມາຢ້ຽມມາຢາມເພິ່ນພີ່ນ້ອງ. ບໍ່ໄດ້ເຮັດຫຍັງເລີຍມື້ນີ້ເນາະ ຫາກິນກໍບໍ່ໄດ້ໄປຫາ. ຕຳແລ້ວເຂົ້າ ກລອກໂດຍ ກລອກໜຶ່ງ ກລອກໜຶ່ງ. ຕຳເຂົ້າແລ້ວ ຕຳຕອນໃດ? ເປັນຕະລືບ ຕະລືບ ຕະລືບກໍຄືມື້ເຊົ້ານີ້ພີ່ນ້ອງ ຕຳແຕ່ມື້ເຊົ້ານີ້ເພິ່ນວ່າ. ໂອ້ ຕຳແຕ່ເຊົ້າເນາະ ມັນຮ້ອນເນາະ ຕຳຕອນນີ້ເນາະ. ໂອ້ ເຫື່ອແຕກເລີຍພີ່ນ້ອງ. ນີ້ ສົບໃສ່ເສື້ອໂຕນີ້ດຸໆເດີ. ເອົາຕັງດົງ ສົບອາວນີ້ເລີຍ ອອນອັນກລອກນີ້ ນຶກ ນຶກກະຢ່າມັນ. ເຈົ້າຄືບໍ່ຖ່າຍສົບແຕ່ເອົາດົງກວ່າເລີຍ. ເອີ ດົງກໍສົບນີ້ ສົບນີ້ຄືອ້າຍ ນຶກ ໃຫ້ບອກເພິ່ນວ່າໃຫ້ອົບຜິວແດ່ ໃຫ້ດູແລຕົວເອງຈະງາມ. ອໍ ມາ ອໍ ແລ້ວມາຖ່າຍ FC ກໍເບິ່ງຫຼາຍ FC ກໍຊ່ອຍເຫຼືອ ເພິ່ນຮັກແພງ. ເຊົາແລ້ວເດີ ເຊົາ ບໍ່ມີໃຜຢາກເບິ່ງຢາກຊ່ອຍ. ໂອ້ ສຽງອຶກກະທຶກເລີຍຢູ່ລຸ່ມພີ່ນ້ອງ. ເອົ້າ ແຮງຮ້ອງອີກບັດນີ້. ເອົາຂະໜົມໃຫ້ນ້ອງໆເພິ່ນກ່ອນພີ່ນ້ອງ ກ່ອນເຮົາຊິເດີນທາງອອກ. ກິນຢູ່ບໍ່ຂະໜົມ? ຈາເຕະບໍ່ແກ້ວ? ຈາເຕະ. ບໍ່ແລ້ວ ຜູ້ເຖົ້າເພິ່ນນັ້ນ ເອົາຂະໜົມໃຫ້ນ້ອງໆ ເພິ່ນກໍ ນ້ອງໆ ກໍບໍ່ໄດ້ຊື້ຕໍ່ ຊື້ຊຸດດຽວແຕ່ງວດກ່ອນພຸ້ນນະ. ນ້ອງຍົນ ຍໍມືນົບຂອບໃຈບາດນີ້. ເອົາ ຂອບໃຈເດີ. ຈັກຄົນນ້ອງເຈົ້າ? ຊະນະ ແອມ ເອົາ ເອົາ ຜູ້ນີ້ ຖືວ່າໃຫ້ຢູ່ບ້ານນີ້ກໍໝົດແລ້ວ. ເອົາ ຂອບໃຈບາດນີ້. ຂອບໃຈຫຼາຍໆເດີ. ໂອ້ ຈະແມ່ນອາຍເນາະ ບໍ່ເຄີຍ ພີ່ນ້ອງເອີຍ ຮຽນນົບຂອບໃຈ. ບໍ່ອາຍ ອາຍຫຍັງ ຮຽນແບບນີ້ແຫຼະ ເວລາຄົນເອົາເຄື່ອງຂອງໃຫ້ກໍຍໍມືນົບໂລດ ຂອບໃຈເດີ ບາດນີ້ເດີ. ໂດຍ ບາດນີ້ຈະເວົ້າດູໂດຍ. ໂດຍ. ຮຽນເວົ້າໂດຍ ຕະຫຼອດບໍ່ໄດ້ນະ. ເອົາ ແລ້ວເອົາໄປລົງເພຈ ເອົາລົງນັ້ນລະ FC ບາງຄົນບໍ່ເຂົ້າໃຈລະ ລະເພິ່ນຕິລະ ເພິ່ນກໍຕຳໜິເຮົາ. ທີ່ຈິງກໍເຂົາບໍ່ໄດ້ຮຽນໜັງສື ພີ່ນ້ອງ ບໍ່ຮູ້ຈັກໜັງສືເລີຍເນາະ. ເວົ້າລາວກໍເປັນສ່ຳປະມານນີ້ແຫຼະ ພີ່ນ້ອງ. ເອົາ ບ່າວຈ່ອຍຊິເດີນທາງຕໍ່ເດີພີ່ນ້ອງ 3 ໂມງແລ້ວ ຈະໄປຕໍ່ ບໍ່ຮູ້ວ່າຊິຄ່ຳຮອດໃສ ແຕ່ພະຍາຍາມຈະຫາຄລິບລົງ ຫາຄລິບມາໃຫ້ FC ໄດ້ຫຼາຍໆ ພີ່ນ້ອງ. ເອົາ ບາຍບາຍ FC ແດ່ ສະບາຍດີ ບາດນີ້ ສະບາຍດີ ຍອມຮັບ ສະບາຍດີ. ບາຍບາຍ ບາດນີ້ ບາຍບາຍ. ເອົາມາ ນ້ອງຫັນ ບາຍບາຍ. ສະບາຍດີ ນີ້ ສະບາຍດີ. ຍົກມືນົບພ້ອມ ສະບາຍດີ. ສະບາຍດີ. ບາຍບາຍ. ໂອເຄລະພີ່ນ້ອງເນາະ ນີ້ກໍຄືເລື່ອງລາວການເດີນທາງຂອງເຮົາອີກຄລິບໜຶ່ງເນາະ ທີ່ເຮົາເດີນທາງເຂົ້າສູ່ໝູ່ບ້ານຊົນນະບົດພີ່ນ້ອງ. ກໍໄດ້ພົບກັບສາວງາມໃນຊົນນະບົດພີ່ນ້ອງ ສາວງາມບ້ານປ່າເນາະ ເຂົານ້ອງຍອນ ນ້ອງໄໝພີ່ນ້ອງ. ພໍໄດ້ພົບພໍ້ແລ້ວກໍແຈກຂະໜົມໃຫ້ເພິ່ນເລັກໆນ້ອຍໆ ກໍເປັນງົບສ່ວນຕົວເຮົາເອງເນາະ. ຊ່ວງນີ້ກໍເຮົາກໍທະຍອຍໄປບ້ານນັ້ນໄປບ້ານນີ້ ແລ້ວກໍແຈກຂະໜົມ ເຂົ້າຕົ້ມຕາມທີ່ເຮົາເຄີຍເຮັດພີ່ນ້ອງ. FC ທີ່ຮັບຊົມຄລິບເນາະ ບໍ່ວ່າຈະເປັນທັງໃນ ແລະ ຕ່າງປະເທດ ຢາກສະໜັບສະໜູນການເດີນທາງຂອງເຮົາ ຕິດຕໍ່ເຂົ້າມາໄດ້ເດີພີ່ນ້ອງ ຫຼືຢາກໃຫ້ເປັນສະພານບຸນ ຊ່ວຍເຫຼືອຄອບຄົວໃດຄອບຄົວໜຶ່ງ ຄົນໃດຄົນໜຶ່ງ ກໍຍິນດີຕ້ອນຮັບເນາະພີ່ນ້ອງເນາະ. ພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ ສະບາຍດີ.